ເຈົ້າ ສະບາຍດີ, ມື້ນີ້ພວກເຮົາຊິມາແນະນຳການນຳໃຊ້ຈັກຫຍິບກະເປົາຫິ້ວ ຍີ່ຫໍ້ຈາໂນມິ ລຸ້ນ 721. ປຸ່ມນີ້ກໍຄືປຸ່ມເລືອກລາຍຫຍິບເນາະ, ສ່ວນປຸ່ມນີ້ກໍຄືປຸ່ມໃຊ້ສຳລັບເຮົາເຈາະຮູກະລຸມເນາະ, ສ່ວນປຸ່ມນີ້ກໍຄືປຸ່ມເລືອກລາຍຖີ່ລາຍຫ່າງເນາະ. ຍົກຕົວຢ່າງຄືເຮົາຊິຫຍິບລາຍ B ເນາະ, ຍົກຕົວຢ່າງເນາະ, ແລ້ວເຮົາກົດໂຕນີ້ມາໃສ່ໂຕ S ກ່ອນເນາະ, ເຮົາມາໃສ່ໂຕ S ເນາະ. ແລ້ວປຸ່ມນີ້ເຮົາມາໃສ່ໂຕມັນເປັນລາຍຫຍິບເນາະ ຄືໂຕນີ້ເນາະ. ແລ້ວສ່ວນໂຕນີ້ເຮົາເລື່ອນມາໃສ່ໂຕ B ເນາະ, ເຮົາມາລອງຫຍິບເບິ່ງເນາະ, ຮູບແບບໂຕ B ເນາະ. ເຮົາມາຫຍິບເບິ່ງເລີຍເນາະ. ຈະອອກມາໜ້າຕາແບບນີ້ເນາະ, ໜ້າຕາແບບນີ້ເນາະ. ແລ້ວເຮົາມາຫຍິບໂຕ C ເບິ່ງເນາະ, ນີ້ຄືໂຕ C ເນາະ, ເຮົາເລື່ອນໂຕນີ້ໃສ່ເນາະ, ຄື C ເນາະ, ຄືແບບໂຕ C ເນາະ, ລອງຫຍິບເບິ່ງເລີຍເນາະ. ອັນນີ້ຄືລາຍ C ເນາະ, ລາຍ C ແລ້ວມັນຈະອອກມາໜ້າຕາແບບນີ້ເນາະ. ແລ້ວໂຕນີ້ຄືໂຕນີ້ເນາະ, ໂຕນີ້ເນາະ. ແລ້ວເຮົາຈະມາລອງແຊັກຮູກະລຸມເບິ່ງເນາະ. ຖ້າເວລາເຮົາຊິເຈາະຮູລຸມ ແລ້ວເຮົາມາກົດໂຕນີ້ເນາະ, ກໍຄືເຮົາມາເລື່ອນໂຕນີ້ໃສ່ເລກ 1 ເນາະ, ໃສ່ເລກ 1. ສ່ວນໂຕນີ້ເຮົາມາເລື່ອນໃສ່ໂຕ A ເນາະ. ສ່ວນຄວາມຖີ່ຄວາມຫ່າງ ເຮົາເລື່ອນໃສ່ຢູ່ລະຫວ່າງ 0.5 ມິນເນາະ, ຄວາມຖີ່ຄວາມຫ່າງໃສ່ສ່ຳນີ້ເນາະ. ເຮົາມາລອງຫຍິບເບິ່ງເນາະ. ຖ້າວ່າເຮົາຫຍິບໄປນະ ເຮົາໄລ່ຕາມຂະໜາດຂອງກະດຸມນີ້ເນາະ, ໃຫ້ເຮົາມາກົດໃສ່ເລກ 2 ກໍຄືຢ້ຳຫົວຂອງມັນເນາະ. ເຮົາຢຽບໃສ່ປະມານ 3-4 ບາດເຂັມກໍໄດ້ເນາະ, ເຮົາພໍ. ແລ້ວເຮົາມາເລື່ອນໃສ່ເລກ 3 ອີກເນາະ, ເລກ 3 ແລ້ວເຮົາຢຽບໄປເນາະ. ເມື່ອເຮົາຮອດກຳນົດຂອງກະດຸມແລ້ວເນາະ, ແລ້ວເຮົາມາເລື່ອນໃສ່ເລກ 4 ມັນຈະຢ້ຳທ້າຍໃຫ້ເນາະ. ເວລາຫຍິບອອກມານະ ມັນຈະເປັນໜ້າຕາແບບນີ້ເນາະ. ຈັກໂຕນີ້ ຈຸດພິເສດຂອງມັນກໍຄືປະຢັດໄຟ, ພົກພາໄປໃສມາໃສສະດວກງ່າຍເນາະ, ປະຢັດພື້ນທີ່ເນາະ. ຖ້າວ່າລູກຄ້າທ່ານໃດສົນໃຈຈັກລຸ້ນນີ້ ສາມາດຕິດຕໍ່ໄດ້ທາງບໍລິສັດເອັມໄທຂອງພວກເຮົາເນາະ. ຂໍຂອບໃຈ.